ພິທີປະກາດແຕ່ງຕັ້ງຄະນະພັກຈຳນວນ 10 ໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ. ພິທີປະກາດບົ່ງໂຕແຕ່ງຕັ້ງຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 17 ກຸມພາ 2026 ຢູ່ທີ່ຫ້ອງປະຊຸມໃຫຍ່ຂອງພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສິລິລັດ ທົງສິນທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະພັກ, ຄະນະພະແນກ, ເລຂາໜ່ວຍພັກ ແລະ ສະມາຊິກພັກທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງນະຄອນຫຼວງວຽງຈັນໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຈຳນວນ 10 ໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານທີ່ຂຶ້ນກັບພະແນກການເງິນນະຄອນຫຼວງວຽງຈັນ, ເຊິ່ງປະກອບມີຄື ໜຶ່ງ ໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກຈຳນວນ 15 ສະຫາຍ, ສອງ ໜ່ວຍພັກຄັງເງິນປະຈຳນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກຈຳນວນ 10 ສະຫາຍ, ສາມ ໜ່ວຍພັກພາສີປະຈຳນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກຈຳນວນ 10 ສະຫາຍ, ສີ່ ໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ ພ້ອມດ້ວຍສະມາຊິກພັກທັງໝົດ, ຫ້າ ໜ່ວຍພັກຂະແໜງກວດກາ ພ້ອມດ້ວຍສະມາຊິກພັກທັງໝົດ, ຫົກ ໜ່ວຍພັກຂະແໜງງົບປະມານແຫ່ງລັດ ພ້ອມດ້ວຍສະມາຊິກທັງໝົດ, ເຈັດ ໜ່ວຍພັກຂະແໜງແຜນການ ແລະ ສະຖິຕິ ພ້ອມດ້ວຍສະມາຊິກທັງໝົດ, ແປດ ໜ່ວຍພັກຂະແໜງຄຸ້ມຄອງການບັນຊີ ພ້ອມດ້ວຍສະມາຊິກພັກທັງໝົດ, ເກົ້າ ໜ່ວຍພັກຂະແໜງຈັດຊື້ຈັດຈ້າງ ພ້ອມດ້ວຍສະມາຊິກພັກທັງໝົດ, 10 ໜ່ວຍພັກຂະແໜງຄຸ້ມຄອງຊັບສິນແຫ່ງລັດ ພ້ອມດ້ວຍສະມາຊິກພັກທັງໝົດ. ຈາກນັ້ນ, ສະຫາຍຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ໃຫ້ກຽດຂຶ້ນມອບຂໍ້ຕົກລົງໃຫ້ແກ່ຄະນະໜ່ວຍພັກທີ່ໄດ້ຮັບການບົ່ງໂຕແຕ່ງຕັ້ງ, ພ້ອມທັງໄດ້ໃຫ້ກຽດມີຄຳເຫັນໂອ້ລົມໃຫ້ທິດຊີ້ນຳໃນການສືບຕໍ່ຈັດຕັ້ງປະຕິບັດວຽກງານ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.